ພິທີປາຖະກະຖາຫວນຄືນວັນກຳມະກອນສາກົນຄົບຮອບ 140 ປີ, ວັນເກີດທ່ານ ກັກ ມາກ ຄົບຮອບ 208 ປີ, ວັນໄຊຊະນະບັ້ນຮົບດຽນບຽນຟູ ຄົບຮອບ 72 ປີ, ວັນໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນ ໃນສົງຄາມໂລກຄັ້ງທີ 2 ຄົບຮອບ 81 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ ແລະ ວັນເກີດທ່ານ ໂຮຈິມິນ ຄົບຮອບ 136 ປີ. ວິລະກຳຕູນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ. ພະແນກການເງິນແຂວງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ພຶດສະພາ 2026 ຢູ່ຫ້ອງປະຊຸມຂອງຕົນ ໃຫ້ກຽດຂຶ້ນຫວນຄືນວັນສຳຄັນຕ່າງໆ ໂດຍແມ່ນທ່ານ ພັນແສງ ວິພາວັນ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງບໍລິຄຳໄຊ ແລະ ຄະນະພັກຮາກຖານ, ມີພະນັກງານຫຼັກແຫຼ່ງ, ພະນັກງານວິຊາການຂົງເຂດການເງິນ, ສາມຂະແໜງການສາຍຕັ້ງສ່ວຍສາອາກອນ ຄັງເງິນແຫ່ງຊາດ ແລະ ພາສີປະຈຳແຂວງເຂົ້າຮ່ວມເຊື່ອມຊຶມ. ສຳລັບມູນເຊື້ອວິລະກຳວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທີ່ທົ່ງໄຫຫີນ ແຂວງຊຽງຂວາງ ແລະ ວັນວິລະກຳຕູນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ ພາຍໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນລາວຢ່າງແທ້ຈິງ. ນ້ຳໃຈສູ້ຮົບ, ພີລະອາດຫານ ແລະ ໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດຜູ້ຮຸກຮານ ແລະ ລູກແຫຼກຕີນມື. ການຕູນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳໄປສູ່ເຂດທີ່ໝັ້ນປະຕິວັດຢ່າງປອດໄພ ຍ້ອນການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງປະທານໄກສອນ ພົມວິຫານ, ຍ້ອນນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳເຮົາ ທີ່ມີຄວາມກ້າຫານຕັດສິນໃຈຕໍ່ສູ້, ຍອມເສຍສະຫຼະ, ມີຄວາມປີຊາສາມາດຂົນຂວາຍສຶກສາອົບຮົມສາລະວັດທະຫານ, ເຮັດໃຫ້ສັດຕູກາຍເປັນມິດ, ຮ່ວມຕາຍນຳກັນ, ຍ້ອນສາລະວັດທະຫານມີນ້ຳໃຈຮັກຊາດອັນດຸດດື່ມ, ເບື່ອໜ່າຍຕໍ່ອຳນາດການປົກຄອງຮຸ່ນປະຕິການ. ການປາຖະກະຖາໃນຄັ້ງນີ້ກໍເພື່ອສຶກສາອົບຮົມໃຫ້ພະນັກງານທົ່ວຂົງເຂດພະແນກການເງິນ ເພື່ອນຳມາເປັນພື້ນຖານເປັນບ່ອນອີງໃຫ້ແກ່ການຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ ເພື່ອປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.